ສະບາຍດີເນາະເພື່ອນໆເນາະ. ອັນນີ້ແມ່ນຢາກໃຫ້ເພື່ອນໆລອງເບິ່ງເນາະ ຟັກໄຂ່ມາປະມານ 10 ປາຍມື້ແລ້ວເນາະເພື່ອນໆ ແລ້ວຈັບອອກມາເບິ່ງເນາະ. ອັນນີ້ແມ່ນໄຂ່ຕາຍເດີເພື່ອນໆ ໄຂ່ທີ່ເຊື້ອມັນຕາຍເນາະ ເຊື້ອມັນບໍ່ແຂງແຮງ ສຸດທ້າຍມັນເລີຍຕາຍເນາະ. ສັງເກດເບິ່ງມີເສັ້ນດຽວເນາະ ເສັ້ນຕັດນີ້ເນາະເພື່ອນໆເນາະ ຢູ່ໝ່ອງນີ້ແຫຼະ ທັງໜ່ວຍຂາດໃສໝົດເລີຍເນາະ ມີແຕ່ເສັ້ນດຽວ ເສັ້ນເລືອດເສັ້ນດຽວ ບໍ່ແຜ່ອອກໄປທົ່ວໄຂ່ເນາະ ສະແດງວ່າໄຂ່ໂຕນີ້ນະ ລຽບຮ້ອຍແລ້ວເດີເພື່ອນໆເນາະ. ອັນນີ້ແມ່ນເຊື້ອທີ່ ອັນນັ້ນ ໄຂ່ທີ່ມັນຕາຍເນາະ ອາດຈະເກີດຈາກການເກັບບໍ່ ເຮົາປະໄວ້ອັນນັ້ນ ໝ່ອງທີ່ມີອຸນຫະພູມມັນສູງເນາະ ແລ້ວເຊື້ອມັນເດີນກ່ອນ ເມື່ອອຸນຫະພູມມັນບໍ່ໄດ້ທີ່ ສຸດທ້າຍເຊື້ອມັນຈະຕາຍເນາະ ເມື່ອອຸນຫະພູມມັນບໍ່ໄດ້ທີ່ ເກີດຈາກການເກັບຮັກສາທີ່ບໍ່ຢາກດີປານໃດເນາະເພື່ອນໆ.